ເຂົາບໍ່ມີໃຜໄປນຳຫາ ເຮົາໄດ້ຜູ້ດຽວ. ຖ້າໄປນຳກັນສອງຄົນນະ ແບ່ງເຄິ່ງ. ບໍ່ໄດ້ແບ່ງເຄິ່ງ. ເຮັດໄດ້ຊະ? ໂກງເອົາ. ໂກງເອົາ. ເອົ້າ ຄືວ່າໂກງ ໂກງແບບໃດນະ? ຫຶ? ໂກງແບບໃດນະ? ເອົ້າ ຫາມາຊິລົ້ມຊິຕາຍ ມີແຕ່ວ່າຂອງເຂົາ ຂອງເຂົາ. ບາດທີເຮົາຫາມາ ອີ່ຫຍັງກໍແບ່ງກັນ ບາດທີເຂົາໄດ້ ປາໂທ້. ອັນນີ້ເວົ້າເຖິງຕອນແມ່ນ້ອງສົ້ມໂອຍັງຢູ່ບໍ່ນີ້ຫະ? ແມ່ນ. ໂອ້ ອັນນີ້ຄືສາເຫດຫຼັກໆແມ່ນບໍ່? ແມ່ນ. ແບ່ງກັນອັນນັ້ນອັນນີ້ ເຂົາບໍ່ໄດ້ຖາມຫຍັງດີເລີຍນະ. ໂອ້ ເຄື່ອງສ່ວນຕົວຂອງເຮົາຫາມາຜູ້ດຽວຫາ ເຂົາເອົາໄປຈົນໝົດ. ບໍ່ວ່າເປັນກະປອກກະເປົາ. ເວົ້າຄືຈະເວົ້ານະ ເວົ້າໃຫ້ມັນຖືກໄດ໋ສາວໂມເອີຍ. ບໍ່ແມ່ນວ່າຊິໄປໃສ່ຮ້າຍໃສ່ຄວາມກັນໄດ໋ເຮີ້ຍ. ແບບບໍ່ຢູ່ເນາະເຮີ້ຍ. ບໍ່ຕໍ່ໜ້າກັນວ່າເຈົ້າບໍ່ເວົ້າເນາະ. ເວົ້າຕໍ່ໜ້າກໍບໍ່ແພ້ເຂົາຄືເກົ່າ. ເປັນຈັ່ງໃດເຈົ້າບໍ່ແພ້? ເຂົາເວົ້າຢາກຊະນະເດ້ ເຮົາກໍປ່ອຍໃຫ້ເຂົາຊະນະໄປ. ເອົາ ເວົ້າຊຸມື້ນີ້ ເວົ້າຕົງໆນີ້ ຄືເຈົ້າໄປຂາຍໂຕນຳບໍ່ນີ້? ຂາຍໂຕນຳພ້ອມ ຫາຫຼອກເກັບພ້ອມ. ປາ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ປ້າລຸງກັນເບິດສູ່ຄູ່ສູ່ຄົນຄືເກົ່າຄືເດີມເດີພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງເອີຍ ເປີດພາບຂຶ້ນມາ ເຂົ້າມາຫາທາງສາວໂມເນາະພີ່ນ້ອງເນາະ. ກະພຸ້ນແຫຼະ ຕັ້ງແຕ່ແຍກກັນກັບແມ່ສົ້ມໂອກະບໍ່ໄດ້ເຂົ້າມາຫາລາວເນາະ ຄືວ່າລາວກະບໍ່ໄດ້ຢູ່ເຮືອນພີ່ນ້ອງເອີຍ ຫາກະມາວ່າຊັ້ນ. ລົດລາງພາຫະນະກະຍັງບໍ່ໄດ້ສ້ອມ ກະຍ່າງໄປເນາະ ເຮັດວຽກເຮັດງານກະຫາກະມາ. ມື້ນີ້ກະເລີຍແວະວຽນມາຢ້ຽມມາຢາມຖາມຂ່າວເນາະທາງສາວໂມ. ໄປ ດຽວເຂົ້າໄປເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດມາຈັ່ງໃດ. ໂດຍ ເອົາ ພີ່ນ້ອງເນາະ ເຂົ້າມາຫາສາວໂມຄືເກົ່າຄືເດີມພີ່ນ້ອງເອີຍ. ຢູ່ຢູ່ບໍ່? ສຽງຟັງວິທະຍຸອວບໆຢູ່ພີ່ນ້ອງເອີຍ. ໂອ້ໂທ້ ບ້ານເມືອງເອີຍ ສຽງຫຍັງອັນນີ້? ກໍຄືເຈົ້າອັນມາຕົວນັ້ນແຫຼະ ຍັງບໍ່ ຍັງ ໄຂ່ຍັງ ອໍ ທິໂທ້ ບໍ່ໄດ້ກິນຂ້ອຍ ເດັກນ້ອຍມັນອົດເປັນເດັກນ້ອຍ. ມີຫຍັງ ສຽງຫຍັງອັນນີ້ ບໍ່? ຂ້າກໍຕາຍ ຂ້າຕາຍ ຕາຍແລ້ວ. ເບິ່ງລູກເຈົ້າຂອງພີ່ນ້ອງເອີຍ. ມາເຮົາເດ້ເນາະ. ເອີຍ ວ່າເລີ່ມກ້ຽງອັນນີ້ມາວ່າ ກິນເຂົ້າແລ້ວ ເລີ່ມກ້ຽງເລີຍເດ້ ມືມັນກໍ ເລີ່ມຕັນແລ້ວເດ້ ແມ່ເອິກເອັກຄໍແຄຫັ້ນນະ ມາຢູ່ນຳແມ່ຕູ້. ເອົາຕ່າງຢູ່ບໍ່ ເຈົ້າກໍໄດ້ມາຢູ່. ອ້າວ ສະບາຍດີທ່ານສາວໂມ. ມີຫຍັງໃນຕູ້ ໝໍລຳໝໍເທັບມາໃຊ້ນີ້? ຫຍັງເດ້? ຂ້ອຍຢູ່ນອກໂລດ ຂ້ອຍຄິດວ່າເຈົ້າອັນເປີດວິທະຍຸໄດ້ນີ້. ເອົາ ປິດກ່ອນ ປິດກ່ອນ. ອັນນີ້ບໍ່? ເອີ. ເຂົາບໍ່ມີໃຜໄປນຳຫາ ເຮົາໄດ້ຜູ້ດຽວ. ຖ້າໄປນຳກັນສອງຄົນນະ ແບ່ງເຄິ່ງ. ບໍ່ໄດ້ແບ່ງເຄິ່ງ. ເຮັດໄດ້ຊະ? ໂກງເອົາ. ໂກງເອົາ. ເອົ້າ ຄືວ່າໂກງ ໂກງແບບໃດນະ? ຫຶ? ໂກງແບບໃດນະ? ເອົ້າ ຫາມາຊິລົ້ມຊິຕາຍ ມີແຕ່ວ່າຂອງເຂົາ ຂອງເຂົາ. ບາດທີເຮົາຫາມາ ອີ່ຫຍັງກໍແບ່ງກັນ ບາດທີເຂົາໄດ້ ປາໂທ້. ອັນນີ້ເວົ້າເຖິງຕອນແມ່ນ້ອງສົ້ມໂອຍັງຢູ່ບໍ່ນີ້ຫະ? ແມ່ນ. ໂອ້ ອັນນີ້ຄືສາເຫດຫຼັກໆແມ່ນບໍ່? ແມ່ນ. ໂອ້ ຄັນຄືປົກກະຕິນີ້ ສາວໂມລາວເປັນນັກເກັບຂອງເກົ່າ ຫຼືວ່າເກັບຂະຫຍະເນາະ ຫຼືວ່າເກັບແກັດເນາະ. ນີ້ແຫຼະພີ່ນ້ອງເອີຍ ກໍຄືເວົ້າຫັ້ນແຫຼະ ຂອງເກົ່າກໍບາງທີກໍ ແລ້ວມາເວົ້າຢູ່ໃນຄລິບຄື ປາໂທ້ ຄັນເວົ້າຕໍແຫຼແຮງອີ່ຫຼີ. ໃນຄລິບໃຜ? ຄລິບເຈົ້າຂ້ອຍນີ້? ແມ່ນ. ເພິ່ນວ່າ ລາວວ່າຂອງລາວ. ແມ່ນ. ໂຕໃດລາວວ່າຂອງລາວນະ? ອັນນ່າ ວ່າອີ່ຫຍັງຄືຢາ ຄັນເຮົາເກັບມານະ ຄັນເອົາປົນກັນນະ ເຮົານະບໍ່ໄດ້ຫຍັງ ຂອງເພິ່ນຢ່າງດຽວ. ເຄື່ອງອັນນະຫາ ເຮົາຊິເອົາລົງມາໝົດ ໃຫ້ອີສົ້ມໂອມາເອົາ. ເຄື່ອງອັນໃດ? ເຄື່ອງໂຕລາວເກັບມານະ ເປັນຫຍັງລາວຄືບໍ່ເອົາໄປນຳ? ເຄື່ອງຂອງລາວບໍ່ແຫຼະ? ແມ່ນ. ເອົາ ຕອນທີ່ລາວໄປເດ້ ລາວວ່າແນວໃດຊະ? ບໍ່ນະ ເຄື່ອງແບບນີ້ນະ. ເຄື່ອງແບບໃດ? ນີ້ນະ ເປັນ ສະບູສະແບັງ. ແມ່ນ. ລາວຄືບໍ່ເອົາໄປນຳ ລາວຄືປະຢູ່ນີ້? ບໍ່ເຄື່ອງ ລາວບໍ່ໄດ້ບອກແນວໃດບໍ່ຊະ? ບໍ່ ເປັນເຄື່ອງສ່ວນຕົວເຮົາຫາຜູ້ດຽວ ເປັນຫຍັງຄືເອົາໄປຈົນໝົດ? ເອົ້າ ລາວເອົາໄປ ລາວບໍ່ໄດ້ບອກບໍ່ຊະ? ຊິບອກຫຍັງ? ກໍວ່າໄດ້ມາແລ້ວກໍແບ່ງກັນແນວນັ້ນແນວນີ້. ເຂົາບໍ່ໄດ້ຖາມຫຍັງດີເລີຍນະ. ໂອ້ ເຄື່ອງສ່ວນຕົວຂອງເຮົາຫາມາຜູ້ດຽວ ເຂົາເອົາໄປຈົນໝົດ. ວ່າເປັນກະປອກກະເປົາ. ໂອ້ ຊ່ວງລົດເພກີ້ນີ້ກະ ເຮົາວ່າຊິແປງ ຊິແປງ ໂອ້ຍ ວ່າຜົນສຸດທ້າຍເຮົາບໍ່ໄດ້ແປງຫຍັງ ມີແຕ່ໂມະໃຫ້ເພິ່ນຢ່າງດຽວ. ເງິນນະບໍ່? ເພິ່ນວ່າເງິນເພິ່ນນະແມ່ນໃຫ້ສົມໂອ. ບັດເຮົາເດ້ ເຮົາກໍຖືອີມົນໄປນຳ. ບັດນີ້ແຫຼະ ຟັງເຈົ້າເວົ້ານີ້ ຄືສົມມຸດວ່າເງິນໄດ້ມາເນາະ ເປັນລົດລາງນີ້ ເປັນພັດສະດຸທີ່ວ່າຕໍ່ຕີນຕໍ່ມືຂະເຈົ້າເນາະ. ແມ່ນ. ແລະຖ້າສົມມຸດລົດເພມາ ບັດໄດ້ເງິນໄດ້ຄຳມາແລ້ວພັດ ເອົາ ສະບາຍດີ. ເປັນສ່ວນທີ່ວ່າເຈົ້າເປັນຄົນຮັບຜິດຊອບ ບັດທາງນັ້ນ ແມ່ນ ບັດເກັບໄວ້ໃຫ້ລູກຢ່າງດຽວ. ແມ່ນ ແບບນີ້. ແມ່ນ. ຄືຈະບໍ່ໄດ້ອອກຊ່ອຍກັນສ້ອມ. ຄັນໃສ່ນ້ຳມັນນະ ເງິນຂາຍນຳກັນ ແຕ່ວ່າລີນນີ້ນະ ເຮົາວ່າເອື້ອຍ ເຮົາຢາກປ່ຽນລີນ. ໂອ້ຍ ບໍ່ພາວກ່ອນນະ ບໍ່ພາວກ່ອນ ເງິນອັນນີ້ແມ່ນໃຫ້ສົມໂອ. ບັດນີ້ເຮົາເພິ່ນມີເງິນ 20 ພັນ ເງິນເຮົາຢູ່ໃນຖົງ ເຮົາເພິ່ນເອົາໄວ້ຊື້ກິນ ເອົາໄວ້ກິນນຳກັນຫັ້ນແຫຼະ. ກະຈົກໄປ ເຫຼືອ 10 ພັນ. ໂອ້ຍ ເຮົາກໍບໍ່ຊື້ຫຍັງແລ້ວ ເຮົາກໍບໍ່ມີແນວກິນ. ມີແຕ່ຊື້ກິນໃຫ້ອີມົນຫັ້ນແຫຼະ ແລ້ວກໍຈົບ ເຮົາວ່າຊີ້ແຫຼະ ເຮົາບໍ່ມີເງິນເດ້. ຫຍັງ ເວົ້າເລື່ອງຫຍັງນີ້? ເວົ້າເລື່ອງອັນນີ້ ຂ້ອຍຖາມເລື່ອງເທັບ ເລື່ອງອັນນີ້ເພິ່ນ ເລື່ອງຕູ້ເລື່ອງຫຍັງ ແລ້ວເພິ່ນກະເວົ້າມາເລີຍບາດນີ້. ຄັນວ່າເຮົາໄປຜູ້ດຽວແຫຼະ ຄັນວ່າໄດ້ຫຍັງມາກໍຊິເປັນຂອງລາວຜູ້ດຽວຫັ້ນນະ. ຄັນຄືວ່າຢູ່ນຳກັນແຫຼະ ມັນຊິແບ່ງສ່ວນ ຫຼືວ່າແບບ ເຜີໆ ຄັນລາວເກັບໄດ້ແຫຼະ ຊິເປັນຂອງລາວເລີຍຊີ້ນະ. ເທື່ອຂອງເຮົາເກັບມາກໍເປັນຂອງລາວນະ. ບໍ່ແມ່ນຂອງເຮົາອີກ. ເອົາ ກໍວ່າແບ່ງປັນກັນ. ບໍ່ໄດ້ແບ່ງອີກ. ເອົາ ໃຜຈະໄດ້ເກັບ? ສົມມຸດວ່າລາວໄດ້ເກັບ ລາວກໍເອົາເອງ. ຂອງລາວໄດ້ເກັບນະ ລາວເອົາ ແຕ່ວ່າເຮົາບໍ່ໄດ້ວົນວາຍກັບຂອງລາວ. ບັດຂອງເຮົາເກັບມາເດ້ຊະ ເປັນຫຍັງລາວຄືເອົາຂອງເຮົາໄປ? ໂອ້ ເຈົ້າບໍ່ໄດ້ເວົ້າຕໍ່ໜ້າລາວອັນນີ້ນະ? ເອົາຈັ່ງໃດ ຄັນເວົ້າຕໍ່ໜ້າ ບໍ່ຍອມຮັບຢູ່ດີ. ເວລາຂ້ອຍຖາມຢູ່ຕໍ່ໜ້າກັນ ລາວຄືບໍ່ເວົ້າ? ເຮົາເບິ່ງກັນກໍຖາມ ເຮົາກໍຮູ້ແຫຼະ. ເວລາລາວໄປບັດເວົ້າ ເຈົ້າກໍເລີຍ ໂອ້ຍ ເຄຍກັນບໍ່ຕົກບໍ່ແຕກກັນ. ຫູຫຼັງງົງ ອີຫຍັງສູນຫຍັງຂຶ້ນ ສູນແຮງບໍ່ມື້ນີ້ ໂອ້ຍ. ລະບາຍເຕັມຮ້ອຍນະ. ລະບາຍບໍ່? ໂອ້ ແຕ່ຄືທີ່ຜ່ານມາຫັ້ນ ໂອ້ຍ ໃຫ້ຂ້ອຍໄດ້ກວ່າໜ້ອຍໜຶ່ງຫະ. ຮະ ຂ້ອຍໄດ້ບັດນີ້ມາ ຂ້ອຍບໍ່ໄດ້ໄປເກັບນຳ ກໍແບ່ງໃຫ້ແດ່ເດີ. ແບ່ງໃຫ້ແດ່ກວ່າ ພໍໄດ້ມາຟັງປີໃໝ່ຊະໂມ. ໂອ້ ຊື້ບໍ່ຫະ? ບໍ່ໄດ້ຊື້. ເກັບເດີ ເກັບເອົາທາງເຮືອນ. ໂອ້ຍ ບໍ່ເຊື່ອອີກ. ຫື ຂ້ອຍບໍ່ເຊື່ອເຈົ້າ. ແລ້ວແຕ່ ຍັງແກະກ່ອງຕິ. ເອົາມາໃຫ້ຂ້ອຍມາເບິ່ງໃກ້ໆດູຫະ. ຍັງບໍ່ເຊື່ອອີກ. ຮູ້ຈັກວິທີໃຊ້ເດ້ ເຈົ້າກໍແລ້ວກັນ. ເອົາມາເບິ່ງໃກ້ໆເບິ່ງດູ. ເຈົ້າ ຍັງໃໝ່ເດ້ ສາວນວນເອີຍ. ຖົງຢາງຄັກແທ້. ຄົນດີ ຄົນດີຜີຄຸ້ມບໍ່? ແມ່ນ. ຄຸ້ມເກີນ ຫຍັງກະເກັບທຸກຢ່າງ. ອັນນີ້ຫາໝໍ້ໄຟແມ່ນບໍ່ນີ້ຫະ? ມັນແມ່ນບໍ່ ສາວໂມເກັບນີ້? ສາວມຸກເຈົ້າເຊື່ອບໍ່ໄປ? ຂ້ອຍບໍ່ເຊື່ອຈັກຮ້ອຍເລີຍອັນນີ້ນະ. ຮະ ເວົ້າດີ ສາວໂມ. ໃຊ່ ຄັນບໍ່ອັນນັ້ນ ຫື ເຮົາກໍບໍ່ໄດ້ຄິດດອກວ່າຊິໄດ້ໃໝ່ໆແບບນີ້ເນາະ. ມັນເປັນໄປໄດ້ບໍ່ ເພິ່ນຖິ້ມຫັ້ນນະ? ແມ່ນໄປລັກຂອງເຂົາມາໄປຈັກນີ້ຫື. ໂອ້ຍ ຊິໄປເຮັດຢູ່ທີ່ໄປສາວໂມເອີຍ. ຊິລັກໄດ້ ເພາະເຮົາກໍນຳຫຼັງຢູ່. ຫື ລັດຊ້າຍລັດຂວາຢູ່ລັກນີ້. ຜົວເຮົາຫັ້ນແຫຼະ. ໂອ້ຍ ຜົວເຈົ້າບໍ່ດຽວນີ້? ພໍ່ເຮົາ ພໍ່ເຮົາ. ໂອ້ຍ ໂອ້ຍ ບ້ານເມືອງຂ້ອຍເອີຍ. ພໍ່ເຮົາລັດຊ້າຍລັດຂວາ ບາງເທື່ອກໍໄປລັກລີ້ຢູ່ບ່ອນມືດໆ. ຊິໄປເອົາເວລາຕອນໃດໄປ? ເອົາ ລັດ ບັດນີ້ຫັ້ນ ພໍ່ເຈົ້າໄປນຳບໍ່ຊະ? ຮະ? ເອົາ ພໍ່ນາຍໃນທາງ. ໂອ້ຍ ເຈົ້າກໍເນາະ ບໍ່ແມ່ນພໍ່ລາວໄດ໋ດຽວນີ້ນະ. ໂອ້ຍ ລາວເຂົ້າມາແບບນີ້ເນາະ. ສາວໂມນີ້ເຮັດງົງໆເລີຍ ສາວໂມນີ້. ໂອ້ຍເນາະ. ໂອ້ ບັດນີ້ ເຮົາບໍ່ຄືເພິ່ນດອກ ຢາກໄດ້ຫຍັງ. ເພິ່ນສັງເກດຊຸມເຈົ້າບໍ່ ເວລາໄປນີ້ໄປຫັ້ນນະ ເພິ່ນຊິຕາມກົ້ນລັດຊ້າຍລັດຂວາ. ແມ່ນ ນະ. ເພາະວ່າຄັນມີຜູ້ຊາຍນະ ຄັນເປັນຜູ້ຊາຍນະ ເພິ່ນກໍເຮັດແນວແປກໆນະ ເຂົານຳ. ອັນນີ້ ຜູ້ຍິງອັນນີ້. ແມ່ນ ມີແຕ່ວ່າເຂົາຕິດຕາມໄປຊື່ໆ. ບໍ່ ຂ້ອຍຖາມເຈົ້າຕົງໆ ຢ່າບອກນະວ່າເຈົ້າບໍ່ໄດ້ອາບນ້ຳຕັ້ງແຕ່ມື້ແມ່ນ້ອງສາວໂມຈາກໄປ. ເຮົາກໍອາບຢູ່. ຮະ? ເຮົາອາບຢູ່. ຜູ້ຫຼັງຄືມຸງຄືເກົ່າຊະ. ຮະ? ເຮົາອາບເພາະມັນເຢັນຊື່ ເຮົາວ່າກິນອັນນັ້ນແຫຼະ ເຮົາວ່າຊິນອນ. ໂອ້ຍ ໜ້າຕາບໍ່ລຸບເລີຍແມ່ນບໍ່? ສະບູສະແບ້ງບໍ່ໄດ້ໃສ່ບໍ່? ບໍ່. ອາບຈົບໆ ເຮົາວ່າກິນນີ້ແລ້ວກໍນອນວ່າ. ຮ້ອນຢູ່ບໍ່ສາວໂອ? ປານນີ້ແຫຼະ. ອາບຈຸກໆ. ເອົາ ມີແມ່ຄົນໜຶ່ງເນາະ ລາວຖາມເຂົ້າມາແບບສ່ວນຕົວເນາະ ພີ່ນ້ອງເອີຍ. ອັນ ລູກເອີຍ ລາວວ່າ ຂໍໂທດເດີ ອັນ ຂໍຖາມແດ່ ລາວວ່າ. ຖາມມາໄດ້ເດີແມ່ເອີຍ ບໍ່ມີບັນຫາຫຍັງດອກ. ອັນ ລູກໄປຫາສາວໂມກໍກິນຢູ່ບໍ່ນີ້ ຫັ້ນນຳສາວໂມກໍໄດ້ ລາວວ່າ. ສາວໂມມີຫຍັງໃຫ້ຂ້ອຍກິນ? ຂະໜາດເຮົາຍັງບໍ່ໄດ້ມີ. ບໍ່ໄດ້ກິນ. ຄັນເຮົາມີເງິນຕອນນັ້ນກໍ ເຮົາກໍ ຖ້າມີກໍຍັງບໍ່ກ້າຊີມນຳລາວ ສຳລັບຈັກວ່າຊິເຮັດແຊບຫຼືບໍ່ແຫຼະ. ຂ້ອຍມີຕອນນັ້ນກໍ ເຂົາວ່າເອົາຄວາມດີເຂົ້າມາກ່ອນໂລດ. ຄວາມຊົ່ວເຂົາປະຖິ້ມໃຫ້ເຮົາເລີຍ. ເອີ ບໍ່ເປັນຫຍັງ ເຈົ້າກໍຮັບເອົາຫັ້ນແຫຼະ ເຮັດໄດ້ໃສ. ຍ້ອນຮັບເອົາແລ້ວເປັນແບບນີ້ຫະ. ເອີ ກໍເລີຍບໍ່ກ້າເວົ້າມື້ນັ້ນຫະ. ກໍເລີຍເຮັດຕຶງໆ ກໍເລີຍໄປກ່ອນ. ເອີ ກໍເລີຍສະແດງໄປກ່ອນ. ເປັນຈັ່ງໃດດຽວນີ້ ສະບາຍໃຈ? ໂອ້ໂກຍ ຮະໂກຍ ຢ່າກັບມາກໍແລ້ວກັນ. ອໍ ປານນັ້ນເລີຍ ອັນນີ້ລາວເຫັນລາວເສຍຄວາມຮູ້ສຶກໄດ້ ເຈົ້າເວົ້ານີ້. ບັດທີ່ເຂົາເຮັດໃສ່ເຮົາໄດ້ຊະ. ຄິດຈັ່ງໃດມື້ນີ້ຄືອອກມາເວົ້າແບບນີ້? ນັ່ງເກັບເຈຍ ນັ່ງເກັບເຈຍ. ເຮົາຢາກເວົ້າແຕ່ດົນແລ້ວ. ຢາກເວົ້າແຕ່ດົນແລ້ວ. ບັດຢູ່ກັບລາວຖາມລະບໍ່ກ້າເວົ້າບໍ? ອັນອຶດອັດບໍ? ຮະ? ອຶດອັດໃຈ. ເວົ້າໄປກໍພໍສ່ຳນັ້ນ ເວົ້າໄປລະ ເວົ້າໄປກໍແບບວ່າເຈົ້ານີ້ເປັນຄົນບໍ່ຄ່ອຍສູ້ຄົນ ແລ້ວເຂົາເວົ້າແລ້ວກໍຢ່າເອົາຊື່ໆ. ຊ່າງວ່າສາວໂມ. ເອົາ ບັດຖາມຕອນ ບໍ່ ແບບວ່າຢູ່ຄົນລະບ່ອນກໍ ລາວກໍບໍ່ໄດ້ເວົ້າໃດ. ຕອນມື້ລົດເພຫາ ຈັ່ງໃດບັດຊິຄຸມເຮົາບາດດຽວ. ຕື່ນມາເຊົ້າມາ ເຮົາວ່າຊິຊື້ອັນນ່າ ຫົວທຽນໃສ່ລົດ. ເຮົາເພິ່ນມີເງິນ 100,000. ແມ່ນລາວກໍເກັບອອມໄວ້ຊື້ເຂົ້າຊື້ນ້ຳ ຈັກເຈົ້າຄິດໄປທາງ ບໍ່. ຮະ? ຫຶ ມີແຕ່ໃຫ້ອີສົມໂອໝົດ. ເອົ້າ ໃນລາຍການລາວເຫັນຄລິບນີ້ກໍເຫັນເນາະ. ເອົ້າ ເຈົ້າເວົ້າອຶດອັດໃຈແບບໃດ? ເອົາ ເວົ້າອອກມາເບິດຫາ. ມັນແມ່ນບໍ່ ຄືເຈົ້າເວົ້ານະ? ເວົ້າໃຫ້ມັນຖືກໄດ໋ສາວໂມເອີຍ. ບໍ່ແມ່ນວ່າຊິໄປໃສ່ຮ້າຍໃສ່ຄວາມກັນໄດ໋ເຮີ້ຍ. ບັດບໍ່ຢູ່ເນາະເຮີ້ຍ. ເອີ ບໍ່ຕໍ່ໜ້າກັນວ່າເຈົ້າບໍ່ເວົ້າເນາະ. ເວົ້າຕໍ່ໜ້າກໍບໍ່ແພ້ເຂົາຄືເກົ່າ. ເປັນຈັ່ງໃດເຈົ້າບໍ່ແພ້? ເຂົາເວົ້າຢາກຊະນະເດ້ ເຮົາກໍປ່ອຍໃຫ້ເຂົາຊະນະໄປ. ໂອ້ ເຮົາບໍ່ໄດ້ ເຮົາຈຶ່ງມາເວົ້ານຳຫຼັງ. ໂອ້ ຫຼັງກວ່າ. ເວົ້າທີຫຼັງ ຫຼັງກວ່າ. ເອີ ຖືກແລ້ວເນາະ. ເອົ້າ ກໍຊິວ່າຄັນເວົ້າຢູ່ນຳກັນນະ ມັນຈະເປັນແນວໃດ? ມາຫຍັງເຈົ້າຍາດຜ້າສະເບາະສະໂບງ ອັນຍາຄູມາບໍ່ນີ້? ເກັບທັງເຫື່ອ. ອໍ ລາວກໍພໍໄດ້ແບບວ່າ ຊອກມາຫາບໍ່ທັນ ກໍພໍໄດ້ບ່ຽງຜ້າສະໂບງແທນ. ໂອ້ ເຫັນບໍ່ ມາຫຍັງອັນ ເອົາມາຊື່ ເກັບເອົາຫັ້ນລາວນີ້. ຮະ? ມີຫຍັງເກັບເອົາໝົດນະ. ມີຫຍັງເກັບເອົາເບິດ. ເຈົ້າບໍ່ຄິດບໍ່ວ່າຜ້າເພິ່ນຖິ້ມເດ້? ກໍເພິ່ນຖິ້ມໃຫ້ລາວຈຶ່ງເກັບເອົາ. ໂອ້ຍ ເມື່ອຍ. ກໍແມ່ນຄວາມລາວ ຂ້ອຍກໍສູ້ເຈົ້າບໍ່ໄດ້. ກໍແມ່ນຄວາມລາວສາວນວນ. ເຄີຍເກັບມາຢູ່ວັດ ເຮົາກໍບໍ່ກ້າເອົາດອກ. ຄືຊິບໍ່ກ້າເອົາ ກໍແມ່ນຄວາມລາວ. ບໍ່ນະ ຄວາມໝາຍວ່າຂອງເພິ່ນຖິ້ມແລ້ວ ມັນເປື້ອນມັນຫຍັງແລ້ວ ເຈົ້າເກັບເອົາມາເຮັດຫຍັງ? ເກັບມາມ້ຽນໃຊ້. ວ່າຈັ່ງຊັ້ນຕິ. ອັນນັ້ນເຈົ້າເວົ້າໂສ້ຂ້ອຍອັນນະ. ໂອ້ຍເນາະ ໂອ້ຍ ພີ່ນ້ອງເອີຍເນາະ. ເອີ ບັດນີ້ເພິ່ນມາເວົ້າເລື່ອງອັນແມ່ນ້ອງຊົມໂບ. ບັດນີ້ອັນທີ່ລາວຫວັງດີກັບເຈົ້າເດ້ ເຈົ້າບໍ່ໄດ້ຄິດເຫັນບຸນຄຸນລາວບໍ່ຊະ? ຫຶ? ຫຶ? ໂອ້ຍ ອີຫຍັງເຂົາກໍເອົາໄປໝົດແຫຼະ. ແມ່ນຫຍັງລາວເອົາໄປ ຄືບໍ່ເຫັນລາວເອົາໄປຫຍັງ? ເອົາ ເຄື່ອງສ່ວນຕົວເຮົາ ເຂົາກໍເອົາໄປໝົດແຫຼະ. ມີຫຍັງເຄື່ອງສ່ວນໂຕນະ? ເປັນກະເປົາ ກະເປົາເຮົາເກັບມາຫັ້ນແຫຼະ. ລາວບໍ່ໄດ້ຂໍເຈົ້າບໍ່ຊະ? ບໍ່ ເອົາໄປເລີຍ. ໂອ້ຍ ລາວກໍບໍ່ໄດ້ໃຊ້ໂມ ແຕກລູກໄປແລ້ວ. ແຕກລູກຈັ່ງໃດ ມັນຍັງອັນນັ້ນຢູ່. ອ້າວ ລາວຊື້ໃໝ່ເດ້ມື້ນັ້ນຫະ. ບໍ່ ມັນແມ່ນກະເປົາອອງໃດ. ກະເປົາຫຍັງອີກ? ກະເປົາພາຍ ຄືແບບຂອງເຮົາພາຍມາຫະ. ເອົ້າ ແມ່ນ ກະເປົາລາຍໆຫະ. ລາວເອົາໄປບໍ່? ບໍ່ເຊື່ອໄປເບິ່ງໂລດ ເຮືອນອີສະໂບຫະ. ເວົ້າອີ່ຫຼີ. ເອີ. ຢູ່ໃນເຂ່ງບໍ່? ບໍ່. ເອົ້າ ແບບມັນຄືລາວເອົາໄປກ່ອນລະບໍ່? ເອົາໄປກ່ອນນັ້ນອີກ. ໂອ້ ລາວບໍ່ໄດ້ຂໍເຈົ້າບໍ່ຊະ? ບໍ່. ເຮົາວ່າຊິເອົາກະເປົາໂຕນັ້ນໄປໃຫ້ແມ່ເຮົາ ແລ້ວເພິ່ນເອົາໄປກ່ອນ. ເຈົ້າໄດ້ເກັບບໍ່? ເຮົາໄດ້ເກັບຂອງສ່ວນຕົວຂອງເຮົາ ເຮົາໄປຜູ້ດຽວເຮົານະ. ຄວາມໝາຍວ່າເກັບໄດ້ຂອງໃຜຂອງມັນສ່ວນຕົວ. ຕອນລາວຍັງບໍ່ທັນໄດ້ຢູ່ ມາຢູ່ນີ້ຫະ. ເຈົ້າເກັບກ່ອນໜ້ານີ້. ແມ່ນ. ໂອ້ ບາດທີຂອງລາວນະ ບໍ່ໄດ້ມີແດ່ວ່າເຮົາຊິໄປຄົ້ນຂອງລາວ ບໍ່ຄິດອີກ. ບາດທີຂອງເຈົ້າເດ? ບາດທີຂອງເຮົາປະໂທ ເຮົາມາຄົ້ນເອົາໄປເບິດ. ມີແຕ່ວ່າຂອງເພິ່ນ. ລາວບໍ່ໄດ້ຂໍວ່າ ໂມເອີຍ ເອື້ອຍຂໍເດີນີ້ນັ້ນ. ບໍ່ເຄີຍຕິ ຈັບອອກມາມີແຕ່ວ່າ ອ້າວ ອັນນີ້ເຮົາວ່າຂອງເຮົາຕິ ຂອງເຈົ້າແຕ່ແລກຂອງເອື້ອຍນີ້ແຫຼະວ່າ ເຮົາກໍເລີຍຢ່າຊະ ເອົາ ປ່ອຍໃຫ້ເຂົາໄປ. ເອົ້າ ເຈົ້າຕອບວ່າບໍ່ແມ່ນຂອງເຈົ້າ ຂອງຂ້ອຍ ເຈົ້າກໍເວົ້າສ່ຳນີ້ກໍບໍ່ໄດ້ບໍ່? ເອົາ ຂອງເຂົາຢາກໄດ້ເດ້. ໂອ້ ຟັງລາວເວົ້ານີ້ແບບ ເວົ້າໄປມັນກໍຊິຜິດກັນຊື່ໆຫັ້ນນະ. ລົດເຮົາແຮງເອົາໄວ້ອັນນັ້ນຊ້ຳເນາະ. ເນາະ ເຮີ້ຍ ບໍ່ໄດ້ເອົາມາພີ້ເນາະ ເບິ່ງໆ. ງົວຊື່ນີ້ເຮົາເອົາຫຍັງ ເປັນນ້ຳຫອກນ້ຳຫອມເດ້. ໂອ້ ເຮົາຂາຍອັນນະ ຫ້າຫົກອັນ 5,000 ຫ້າຫົກອັນ 5,000 ໃຫ້ຟຣີກໍມີ. ຫ້າຫົກອັນ ໃຫ້ຟຣີກໍມີ. ໂອ້ ເພິ່ນຖິ້ມເບາະ? ແມ່ນ. ເບິດຄຸນບໍ່ ສາວມຸກເຈົ້າວ່າ? ບໍ່ ໂຊຟຣີມັນຊິໝົດຄຸນ. ໂຊຟຣີ. ໂອ້ ນຶກວ່ານ້ຳຫອມ ພັງຫູກິນ. ນ້ຳຫອມກໍມີນຳເຮົາອັນໜຶ່ງຫະ. ໂອ້ ເຮົາເກັບແມ່ນ. ເອົາ ເປັນຫຍັງເພິ່ນຄືຂາຍຖືກແທ້? ບໍ່ແມ່ນຂາຍຖືກ ໂຊຟຣີ ຫ້າຫົກອັນນະ 6,000 ເພິ່ນຂາຍນະ. ກໍນັ້ນແຫຼະ ຈັ່ງວ່າ ກໍຖືກ ເຂົາຖິ້ມຖັງຂະຫຍະແມ່ນບໍ່ ໂມ? ກໍບໍ່ຂາຍແບບນັ້ນ ເຂົາກໍບໍ່ເອົາໃຫ້ໄດ້ຊະ. ສາວໂມແຫຼະໄປຂາຍເຂົາໄດ໋. ເອີ ເຈົ້າບໍ່ໄປຂາຍ? ເກັບເພິ່ນມາຂາຍໃຫ້ເຈົ້ານະ. ບໍ່ ເຈົ້າບໍ່ໄດ້ໃຊ້ບໍ່ເຈົ້າ? ບໍ່. ເອົ້າ ເປັນແນວໃດ? ບໍ່ໄດ້ໃຊ້. ເຈົ້າບໍ່ໄດ້ເປັນບໍ່? ເຮົາສັກຢາຄຸມ. ເອົ້າ ເມຍບໍ່ມີຜົວກໍສັກຢາຄຸມ. ເຮົາຄ້ານເປັນເມັນ. ໂອ້ຍ ບ້ານເມືອງຂ້ອຍ ສັກຕະຫຼອດບໍ່? ຈັກກຳນົດໄດ້ສັກແມ່ນບໍ່? ຫຼືວ່າເຮັດອັນນັ້ນໄປນຳໄປຈັກອັນນີ້ບໍ່? ຄົບຊູ້ດິນບ່າວນຳຈັກບໍ່? ກໍແບບນັ້ນມັນກໍບໍ່ໄດ້ເດ້. ກໍເລີຍປ້ອງກັນຕົວເອງນຳ ຂີ້ຄ້ານເປັນເມັນກໍແມ່ນ. ແມ່ນ. ໂອ້ ຢູ່ກັບຜູ້ຊາຍກໍແມ່ນ. ແມ່ນ. ໂອ້ ສາລະພາບຄວາມຈິງເລີຍເນາະ. ຕາຍໂມ ເຈົ້າຄືເລືອກທາງຊີວິດແບບນີ້? ຈັ່ງໃດມັນ ຄັນໄປເກັບແບບນີ້ມັນກໍບໍ່ໄດ້ເດ້. ເວົ້າຕົງບໍ່? ເວົ້າຊື່ໆບໍ່? ຄວາມຈິງບໍ່ນີ້ນະ? ເຮົາເກັບຄູ່ມື້ ເຮົາຍັງໄປລັກເຊື່ອງມ້ຽນແຕ່ລະບ່ອນແຕ່ລະບ່ອນນະ. ໄປລັກເຊື່ອງຫຍັງໄວ້ນະ? ອັນນ່າ ແກັດຫັ້ນແຫຼະ. ໂອ້ ເຊື່ອງເຮັດຫຍັງ? ອ້າວ ເຊື່ອງແລ້ວເອົາຫຍັງລົດ ເອົາລົດນີ້ໃສ່ໄປຂາຍ. ເອີ ເອົາ ປະເຈົ້າໄປເກັບເດ້ ເຈົ້າໄປແນວໃດຊະ? ຍ່າງໄປ. ຍ່າງແຕ່ພີ້ຮອດພຸ້ນ. ວ່າຕິ ວານນີ້ຍ່າງໝົດມື້ ວານນີ້ເຮົາວ່າ ມື້ນີ້ເຮົາວ່າຊິບໍ່ມາແຫຼະ ມື້ອື່ນເຮົາຈັ່ງວ່າຊິມາ. ເຮົາກໍເລີຍຈຳເປັນມາພີ້ກ່ອນ ວ່າເພິ່ນວ່າມັນມີວຽກເດ້ ເພິ່ນຊິມາຕິດອັນນັ້ນ ຈັກເຮົາຊິຕິດຫຼືບໍ່ ເພິ່ນວ່າໃຫ້ຈ່າຍເດືອນລະແສນ. ເຈົ້າຊິມີເງິນໃຫ້ຢູ່ບໍ່? ກໍຍັງວ່າຫັ້ນແຫຼະ. ຕິດຫຍັງແຫຼະ? ຕິດອັນປະກັນໄພກັນ ອັນນີ້ເດ້ ກັນຊັອດເດ້. ເອີ ໄຟກັນຊັອດ. ໄຟກັນຊັອດ. ມື້ນີ້ເອົາຂຶ້ນເທິງແມ່ນບໍ່? ຍ້າຍເບິດແລ້ວນີ້. ເອົາຂຶ້ນເທິງພຸ້ນແຫຼະ. ໂອ້ ໃຜຊິຍ້າຍໃຫ້? ອັນນ່າ ຊ່າງໄຟ. ເອີ ຍ້າຍຂຶ້ນເທິງນ່ະດີແລ້ວ. ບໍ່ຕ້ອງ ເພາະວ່າກາງຄືນນະ ເຮົາບໍ່ໄດ້ໄຕ້ເດ້ ຄັນເຮົາບໍ່ຢູ່ ເຮົາງັບເບິດ. ເອົາ ເວົ້າຊຸມື້ນີ້ ເວົ້າຕົງໆນີ້ ຄືເຈົ້າໄປຂາຍໂຕນຳບໍ່ນີ້? ຂາຍໂຕນຳພ້ອມ ຫາຫຼອກເກັບພ້ອມ. ປ້າ ສາວໂມເຮັດໄປທົ່ວທີບທົ່ວແດນແລ້ວບາດ. ເຮັດດົນມານານແລ້ວບໍ່ອັນນີ້? ແຕ່ໃດມາ. ເອີ ກໍມີຄົນເອົາຢູ່ຕິ? ຮະ ກໍໄປກັບຜູ້ຮູ້ຈັກຫັ້ນແຫຼະ ກໍບໍ່ຮູ້ຈັກໃຜຊິກ້າໄປ. ຜູ້ຮູ້ຈັກ? ຮະ ກໍຜູ້ວ່າລາວແປງລົດໃຫ້ຕອນນັ້ນແຫຼະ. ຜູ້ຊາຍຫັ້ນບໍ່? ໄປເຮັດຈັ່ງໃດ ຄືວ່າໄປພົວພັນເຂົາແບບໃດ? ໄປຂໍເງິນນຳລາວ. ຂໍເງິນນະວ່າ ຂ້ອຍບໍ່ມີແຫຼະ ຂ້ອຍໃຫ້ນອນນຳ ຈັ່ງຊີ້ໂລດບໍ່? ບາງເທື່ອລາວກໍບໍ່ໄດ້ນອນນຳ ບາງເທື່ອລາວກໍເອົາໃຫ້. ໄດ້ເທື່ອໜຶ່ງເທື່ອເທົ່າໃດ? ບາງເທື່ອລາວກໍໃຫ້ເທື່ອລະແສນ ສອງແສນ ລາວໃຫ້. ໂອ້ ຖືວ່າຈ້າງ ຈ້າງນອນນຳນະ ແມ່ນບໍ່? ເວົ້າແຈ້ງໆຊະເນາະ. ແມ່ນ. ຄັນຊິເວົ້າແລ້ວກໍແບບວ່າລາວຕ້ອງການຍາມໃດແມ່ນໄປຫາລາວໂລດແມ່ນບໍ່? ແມ່ນ. ມື້ໃດລາວບໍ່ມີລາວກໍໃຫ້ເທື່ອລະ 50. ຮັລໂຫຼ ແມ່ນໄປຫາລາວ? ບໍ່ແລ້ວ ເຮົາກໍຝາກເຄື່ອງແມ່ນນຳລາວຫັ້ນແຫຼະ. ເວົ້າພື້ນເຈົ້າຫັ້ນນະ ລາວຕ້ອງການນະ ຖືວ່າຮັລໂຫຼແລ້ວແມ່ນໄປແມ່ນບໍ່? ເຮົາກໍຢູ່ນຳລາວຫັ້ນແຫຼ້ວ. ໂອ້ ໄປກິນໄປຢູ່ນຳລາວຫັ້ນ. ເອີ ແຕ່ວ່າອັນນ່າ ແຕ່ວ່າເຮົາບໍ່ໄດ້ນອນດອກ ເພາະວ່າກາງເວັນເພິ່ນເປີດຮ້ານເດ້. ຢູ່ໃນເມືອງບໍ່ ເຈົ້າເວົ້ານີ້? ເອົາ ບັດລູກເມຍເພິ່ນເດ້ຊະ? ລາວບໍ່ມີເມຍ. ລາວໂສດບໍ່? ດິນແຕ່ຄົນດຽວນີ້ຕິ ຫຼືວ່າມົ້ວໄປເບິດ? ແຕ່ຜູ້ດຽວແຫຼະ. ເອີຍ ເຈົ້າຢ່າໄປມົ້ວທຸກທີບໃດ ສາວໂມເອີຍ. ໂອ້ຍ ເປັນໂລກເອດ ເສຍຊີວິດແທ້ໃດ ຂ້ອຍຊິບອກເຈົ້າເດີ. ເຈົ້າແຮ່ງອັນວ່າຄົນເວົ້າພາຍໃນ ເຈົ້າແຮ່ງເປື້ອນເປິເນາະ. ແມ່ນ. ເວົ້າຊັ້ນຊະ ຜູ້ຊາຍກໍຈັກມັນຊິເປັນແບບໃດແບບໃດແມ່ນບໍ່? ເລືອດຢາມັນບໍ່ຄືກັນ. ໂອ້ຍ. ເຖົ້າແຕ່ບໍ່? ເຊື່ອນຳເຂົາແລ້ວແລ້ວ. ເຖົ້າແຕ່ບໍ່ຜູ້ຊາຍ? ເຖົ້າແລ້ວ. ແຕ່ລາວຫາກບໍ່ໄດ້ມີລູກມີເມຍຕິ? 50-60 ໄດ້ບໍ່? ບັດນີ້ລາວເປີດຮ້ານອັນສ້ອມບໍ່? ບໍ່ ລາວເປັນຍາມ. ໂອ້ ຜູ້ຍາມມັນ ຂ້ອຍຜິດຖາມຕະກີ້ຫັ້ນແລ້ວ ຂ້ອຍຖາມຜູ້ບ່າວບໍ່ ບໍ່ ຄົນຮູ້ຈັກຊື່ໆ ເພິ່ນວ່າ. ແມ່ນຜູ້ນັ້ນບໍ່? ຜູ້ນັ້ນລະວ່າ ອັນນີ້. ໃນຕອນໜ້າ ຄັນມີຄົນເຂົ້າມາຢູ່ນຳ ເຮົາບໍ່ຢາກເປີດເຜີຍ. ບັດນີ້ເຂົາບໍ່ມີແລ້ວ ກໍເລີຍເປີດເຜີຍບັດນີ້. ໃຜບໍ່ມາຢູ່? ຜູ້ສາວນະ ຜູ້ສາວລາວບໍ່? ບໍ່ ເອື້ອຍນີ້. ໂອ້ ໂອ້ ມື້ທີ່ວ່າໄປຂໍນອນນີ້ ຄືນອນນຳຜູ້ນີ້ແມ່ນບໍ່? ໂອ້. ບາງເທື່ອກໍບໍ່ໄດ້ນອນ ເຂົ້າໄປຫາເອື້ອຍນີ້ຫາ ເຂົ້າໄປແລ້ວໄປເຢັນເອົານ້ຳ ເຮົາກໍເກງໃຈລາວແດ່ ເຮົາກໍໄປສາກໂທລະສັບນຳລາວຄູ່ມື້ຄູ່ມື້ເດ ເຂົ້າໄປພັດໄປເຢັນເອົານ້ຳນຳລາວ ກໍກິນເຂົ້ານຳລາວ ລາວເວົ້າເຮັດຄືຫິວນີ້ລາວວ່າ ແລ້ວລາວເວົ້າໃສລາວວ່າ ກູບໍ່ໄດ້ຫາເງິນມາລ້ຽງໄດ໋ວ່າ. ລາວຄິດວ່າເຈົ້າຫັ້ນນະ ເອົາຄົນອື່ນໄປກິນເຂົ້າກິນນ້ຳນຳລາວ. ເຮົານະເຂົ້າໄປໄດ້ ເຮົາເຂົ້າໄປນະ ເຮົາບໍ່ໄດ້ເອົາຫຍັງ. ເຮົາຢາກກິນນ້ຳ ເຮົາກໍກິນຢູ່ນະ ເຮົາກໍໄປ. ບັດເອື້ອຍນີ້ໄປ ເພາະວ່າໄປເຢັນເອົານ້ຳ. ບັດເຈົ້າຂອງເຮືອນເພິ່ນຍັງຢູ່ ເຮົາພັດ ເຂົາພັດແນມເບິ່ງ ເຮົາກໍເກງໃຈເຂົາ. ບັດນີ້ເຮົາພັດອາໄສຢູ່ໃນນັ້ນເດ ແລະລຸງເອງລາວເວົ້າບັດນີ້. ບັດຜູ້ນີ້ຫັ້ນລາວຊິລ່ວງເກີນ. ແມ່ນ. ແບບລາວຢາກຈັບຫຍັງໄດ້ກໍຈັບ. ແມ່ນ. ໂອ້ ແລ້ວຜູ້ນັ້ນແຫຼະເວົ້າ ຂ້ອຍບໍ່ໄດ້ຫາເງິນມາເພື່ອຜູ້ນີ້. ແມ່ນ. ຄັນເຈົ້າລະບໍ່ເປັນຫຍັງ. ເຮົາເຂົ້າໄປເຮົາບໍ່ໄດ້ເຮັດຫຍັງ ເພາະວ່າລາວເປັນຜູ້ສາວລາວເດ້ ລາວກໍຊິວ່າຫຍັງແມ່ນບໍ່? ອ່ະ ຜູ້ຕັດສິນໃຈເອົາລາວໂລດຊັ້ນນະ. ອ້າວ ລາວລ້ຽງກຸ້ມ ລາວເປັນຍາມ ລາວເປັນອັນນັ້ນຢູ່ເດ້. ຄູ່ມື້ກໍຢູ່ກັບລາວແຫຼະ. ຢູ່ວ່າບໍ່ເປັນຕົວເປັນຕົນເນາະ ແບບຄ້າຍດີ້ນກັນໄປຊື່. ສົມມຸດຖືພາຄາທ້ອງມາເຮັດໄດ້ໃດ? ເຮົາສັກຢາຄຸມ. ສົມມຸດສັກມັນກໍຕ້ອງພາດເດ້ ສົມມຸດນະ. ອັນນີ້ເດືອນ 3 ວັນທີ 3 ບໍ? ຈົດໄວ້ແຕ້ມໄວ້ຂ້າງແນ່ບໍ່? ໃບບິນຢູ່ໃນລົດ. ໂອ້ ເກັບໄວ້ຮຽບຮ້ອຍ. ທີ່ເຈົ້າໄປຫາທຸກມື້ທຸກມື້ແບບໄປນີ້ ຄືໄປຫາລາວ? ບາງເທື່ອກໍເຂົ້າໄປຫາລາວ ບາງເທື່ອກໍໄປຫາເລາະເກັບເລີຍ ບາງເທື່ອກໍບໍ່ໄດ້ແວ່. ບາງເທື່ອເກັບເຄື່ອງໄດ້ແລ້ວ ແລ້ວກໍມາໄວ້ບ່ອນນຳລາວຫັ້ນ. ແມ່ນ. ເວລາໄດ້ເງິນໄດ້ຄຳມາກໍປັນລາວຢູ່ບໍ່? ລາວກໍບໍ່ໄດ້ເອົານຳແລ້ວ ລາວກໍຮູ້ຢູ່ເນາະ. ແຕ່ວ່າເຈົ້ານະເອົານຳລາວ. ລາວໃຫ້ຕະຫຼອດແມ່ນບໍ່? ເຈົ້າໄປຂໍລາວບໍ່? ມື້ຄືນນີ້ລາວກໍໃຫ້ 40 ພັນ ເພາະວ່າມາເສຍຄ່າໄຟ. ມື້ໜ້າຫາ ຄັນເຮົາບໍ່ຈູງລົດມານະ ເຮົາໄດ້ຂີ່ແລ້ວລົດປານນີ້ຫາ. ຢູ່ແນວເພິ່ນຫັ້ນແຫຼະ ຢາກມາ ຢາກມາ. ນັ້ນຊະ ຜູ້ບ່າວຈະແປງໃຫ້ ຜູ້ຍາມຫັ້ນ. ກໍຈັ່ງຊັ້ນແລ້ວອະ. ຈັ່ງໃດຄ່ານຳຜູ້ນີ້ຫາ. ຄຸມຢາກມາ ຄຸມຢາກມາ. ລາວໄປເດ້. ໂອ້ ໄປຊິດູຢູ່ລົດໄປພຸ້ນ ຂະໜາດເຮົາຢູ່ລົດມາຜູ້ດຽວ. ຄືແບບວ່າຕອນ ເອົາເງິນມານຳລາວເນາະ. ຕອນລົດເພຫັ້ນນະ ຕອນເຫັນບໍ່ທີ່ຊຸມເພິ່ນຂັດແຍ່ງກັນວ່າ ສາວໂມພັດຢາກຢູ່ກ່ອນຫັ້ນນະ ເບິ່ງກ່ອນ ບັດຜູ້ນັ້ນບັດດຽວນີ້ ດຽວນີ້ຫັ້ນນະ ເອົາລົດມາ ຄຸມເຮົາ. ເມືອກ່ອນນະ ເມືອນະ ເມືອນະ ຂ້ອຍມີວຽກ. ເຈົ້າບໍ່ເວົ້າລາຍລະອຽດແທ້ເນາະ. ແລ້ວຜູ້ນັ້ນບັດບໍ່ຮູ້ເລື່ອງຮູ້ລາວອີ່ສັງນຳເຈົ້າ. ໂອ້ ເຂົາຮູ້ຢູ່ ເຂົາເປັນຜູ້ໃຫຍ່ຫາ ເຂົາເປັນແມ່ຄົນແລ້ວເຂົາຮູ້ຢູ່. ຫຼືວ່າລາວຢ້ານເສຍເງິນບໍ່ຊະ ຫຼືວ່າແນວໃດ ຄັນເອົາລົດເຂົ້າໄປແລ້ວນະ? ບໍ່ ເຮົາວ່າເອົາລົດເຂົ້າໄປ ໄປຈອດມ້ຽນຢູ່ໃນເມືອງແຫຼະ ຈອດລົດມ້ຽນຢູ່ນັ້ນແຫຼະ ຊິເຮົາໄປຫາເງິນວ່າ. ຈອດມ້ຽນຢູ່ນັ້ນ ໄດ້ສ່ຳໃດກະຄ່ອຍໂຮມໄປ. ຢູ່ຄົນໜຶ່ງວ່າໂທຫາຊຸມເຈົ້າ ເຮົາວ່າຊິໂທໄປຫາລາວເຮັດຫຍັງ ໂທໄປລາວກໍຊ່ອຍຫຍັງບໍ່ໄດ້ດອກ ເຮົາວ່າຊີ້ແຫຼະ. ກໍແມ່ນຄວນຈະຢູ່ຕົວນີ້ກໍເລີຍເນາະ. ລົດເຮົາເພແຕ່ລະເທື່ອ ເຮົາບໍ່ໄດ້ເຄີຍໂທຫາໃຜໃດ. ມີແຕ່ຮັບຜິດຊອບເອງ ແມ່ນ ສ້ອມເອງ ແກ້ໄຂບັນຫາເອງ. ແບບນັ້ນແຫຼະຖືກຕ້ອງ. ເຈົ້າເອງຂີ່ເອງເດ້ ຄັນເຈົ້າໄດ້ ຊິໄປເດືອດຮ້ອນຄົນອື່ນ. ເຈົ້າໄປຫາເງິນ ເຈົ້າຍັງເອົາເຂົ້າຖົງເຈົ້າເອງເນາະ. ເຮັດຈັ່ງໃດ ລົດເພໂທມາຫາສາວນວນ. ໃຫ້ມຶງໂທ ໂທໄປ ລາວກໍຊ່ອຍຫຍັງບໍ່ໄດ້ດອກ. ປ່ອຍໃຫ້ລາວໂທບໍ່ມັນ? ປ່ອຍໄປ. ຂ້ອຍວ່າ ໂອ້ຍ ຂ້ອຍວ່າຊ່ອຍບໍ່ໄດ້ແລ້ວ ຢູ່ໄກແລ້ວ ຂ້ອຍວ່າ ຢູ່ໃກ້ຍັງວ່າຊິເບິ່ງວ່າເປັນຫຍັງເປັນຫຍັງວ່າ. ບັດນີ້ໂທມາຫາອີ່ພໍ່ອີກ ໂອ້ຍ ບໍ່ຕ້ອງໂທກໍຢ່າດອກ ເຮົາວ່າ ຈູງໄປທາງໜ້າພຸ້ນ. ຄັນເຮົາຢູ່ຜູ້ດຽວ ມື້ໜ້າຫາ ໂອ້ຍ ລົດເຮົາໄດ້ຂີ່ແລ້ວປານນີ້.